ສະບາຍດີທຸກໆຄົນ, ພົບກັບອາຈານ ວີລະພົງ MK. ໃນບົດນີ້ເຮົາຈະມາຮຽນຮູ້ວິທີການແຊກ ແລະ ການຈັດການສ່ວນຫົວ ເຮດເດີ, ສ່ວນທ້າຍ ຟຸດເຕີ ແລະ ໝາຍເລກໜ້າ ເພຈນຳເບີ ເພື່ອໃຫ້ເອກະສານຂອງເຮົາເປັນທາງການ ແລະ ມີລະບົບຫຼາຍຂຶ້ນກວ່າເກົ່າ. ສ່ວນຫົວ ແລະ ສ່ວນທ້າຍເປັນພື້ນທີ່ທີ່ຢູ່ເບື້ອງເທິງ ແລະ ເບື້ອງລຸ່ມຂອງທຸກໜ້າ. ການເພີ່ມກໍສາມາດເຮັດໄດ້ໂດຍໄປທີ່ Insert Header ແລ້ວເລືອກຮູບແບບຂອງເຮດເດີທີ່ຕ້ອງການ. ຢາກຈະໃສ່ຊື່ເອກະສານກໍສາມາດເຮັດໄດ້ ໂດຍທີ່ຄລິກໃສ່ຮູບແບບຂອງເຮດເດີ. ບໍ່ຕ້ອງການແບບນີ້ກໍສາມາດປ່ຽນໄດ້ ເປັນຮູບແບບໃໝ່ກໍສາມາດເຮັດໄດ້ແບບນີ້. ຖ້າວ່າຕ້ອງການໃສ່ເລກໜ້າຢູ່ເບື້ອງເທິງ ກໍສາມາດປ່ຽນໄດ້ຕາມຄວາມຕ້ອງການ. ຈະເຫັນວ່າເຮດເດີຈະມີເລກໜ້າຢູ່ເບື້ອງເທິງ ຫຼືເຮົາຢາກຈະໃສ່ຫົວຂໍ້ ຫຼືວ່າຫົວເອກະສານກໍສາມາດເຮັດໄດ້. ແບບນີ້ຄືການເພີ່ມເຮດເດີ. ການເພີ່ມຟຸດເຕີກໍສາມາດເຮັດແບບດຽວກັນ ກໍຄືໄປທີ່ Insert ໄປທີ່ຟຸດເຕີ ເລືອກຮູບແບບຂອງຟຸດເຕີທີ່ຕ້ອງການ. ຕ້ອງການແບບໃດກໍສາມາດເລືອກໄດ້ຕາມຄວາມຕ້ອງການຂອງເຮົາ. ການເພີ່ມໝາຍເລກໜ້າ ກະໄປທີ່ Insert ແລ້ວເລື່ອນມາທີ່ Page Number ຄລິກເລືອກຈະໃຫ້ຢູ່ເບື້ອງເທິງ ຫຼືຢູ່ເບື້ອງລຸ່ມ ກໍສາມາດເພີ່ມໄດ້. ໃນທີ່ນີ້ຈະຍົກຕົວຢ່າງໃຫ້ເບິ່ງເບື້ອງເທິງ Top of Page ເລືອກຮູບແບບຂອງເລກໜ້າທີ່ຈະວາງໃສ່. ແບບນີ້ກໍຈະໄດ້ເລກໜ້າດັ່ງທີ່ເຮົາຕ້ອງການ. ຖ້າເຮົາບໍ່ຢາກໃຫ້ຟຸດເຕີ ເຮດເດີ ສະແດງຢູ່ໜ້າທຳອິດ, ເຮົາກໍສາມາດເຮັດໄດ້ໂດຍການຄລິກໄປໃສ່ທີ່ເຮດເດີ ຫຼືຟຸດເຕີກໍໄດ້, ແລ້ວໄປທີ່ Option ແລ້ວເຮົາຈະເຫັນຄຳວ່າ Reference First Page ຄລິກໃສ່ບາດໜຶ່ງ, ຈະເຫັນວ່າເລກໜ້າທີ່ເຮົາຕັ້ງໄວ້ຈະຫາຍໄປ, ຈະເຫຼືອໄວ້ແຕ່ໜ້າທີສອງ. ແບບນີ້ເຮົາກໍສາມາດເຮັດໃຫ້ໜ້າທຳອິດບໍ່ມີເລກເຮດເດີ ຟຸດເຕີເນາະ, ກໍຄືບໍ່ຕ້ອງການໃຫ້ມັນສະແດງຢູ່ໜ້າທີໜຶ່ງ. ເຮົາສາມາດໃສ່ຂໍ້ມູນອັດຕະໂນມັດລົງໃນເຮດເດີ ຫຼືຟຸດເຕີໄດ້. ການດັບເບິນຄລິກໃສ່ທີ່ເຮດເດີ ແລ້ວຈະເຂົ້າມາທີ່ດີໄຊຂອງເຮດເດີ, ໃຫ້ມາທີ່ Date and Time ຄລິກໃສ່ບາດໜຶ່ງ ແລ້ວເລືອກຮູບແບບທີ່ເຮົາຈະໃສ່, ໃສ່ວັນທີ ວັນ ເດືອນ ປີ ກໍສາມາດເຮັດໄດ້. ຄລິກໂອເຄ ແບບນີ້ມັນຈະປາກົດເລກອໍໂຕ້ ກໍຄືເວລາເຮົາເພີ່ມໜ້າໃໝ່, ເຊັ່ນວ່າອາຈານຈະເພີ່ມໜ້າຖັດໄປຂຶ້ນ, ເຮົາຈະເຫັນວ່າເລກໜ້າຈະມີການປ່ຽນຈາກເລກໜ້າທີສອງ ເປັນເລກໜ້າທີສາມ ໂດຍຈະໃສ່ວັນທີທີ່ເຮົາກຳນົດໄວ້ ຫຼືບໍ່ກໍສາມາດປ່ຽນໄດ້ດັ່ງຄວາມຕ້ອງການຂອງເຮົາ ໂດຍການຄລິກໃສ່ທີ່ເຮດເດີບາດໜຶ່ງ ແລ້ວມາເລືອກຮູບແບບຂອງຂໍ້ມູນທີ່ເຮົາຈະເພີ່ມເຂົ້າມາ ກໍສາມາດເຮັດໄດ້ເຊັ່ນດຽວກັນ. ຖ້າວ່າຕ້ອງການແຕ່ເວລາ ຫຼືວ່າວັນທີ ຫຼືວ່າບໍ່ຕ້ອງການໃສ່ ກະສາມາດເຮັດໄດ້. ການຈັດການເຮດເດີ ຟຸດເຕີ ລະຫວ່າງເຊັກຊັນ ຢ່າງທີ່ເຮົາໄດ້ຮຽນຮູ້ໄປໃນບົດທີ່ຜ່ານມາ, ຫາກເຮົາຕ້ອງການໃຫ້ເຮດເດີ ຟຸດເຕີຂອງແຕ່ລະສ່ວນບໍ່ຄືກັນ, ເຮົາກໍສາມາດເຮັດໄດ້ໂດຍການແຍກເຊັກຊັນ ກໍຄືໄປທີ່ເລເອົາ ແລ້ວໄປທີ່ເບຣກ ແລ້ວໄປທີ່ເນັກເພຈ. ພຽງສ່ຳນີ້ມັນກໍຈະແຍກເຊັກຊັນໃຫ້ເຮົາແບບນີ້. ໃນກໍລະນີນີ້ ຖ້າບໍ່ຕ້ອງການໃຫ້ເຮດເດີ ຫຼືຟຸດເຕີມັນລິງຫາກັນ ກໍຄືແຍກສ່ວນ ຈັດເລກອັນດັບຂອງໃຜມັນ ກໍມາຄລິກໃສ່ທີ່ Link to Previous ອອກເນາະ ຢູ່ທີ່ສ່ວນຂອງເຮດເດີ, ສ່ວນຂອງຟຸດເຕີກໍເຊັ່ນດຽວກັນ, ຄລິກອອກເບິດ ບໍ່ໃຫ້ມີແບບນີ້ເນາະ. ແລ້ວມາຕັ້ງຄ່າ ຕັ້ງຄ່ານັມເບີ ຫຼືວ່າໃສ່ເລກນັມເບີໃຫ້ມັນໃໝ່ ແບບນີ້ກໍຈະໄດ້ເລກຂຶ້ນມາແບບນີ້. ຖ້າວ່າຢາກໃຫ້ມັນເປັນເລກໜຶ່ງ ກໍມາຄລິກທີ່ຕົວນີ້ ແລ້ວກໍເຂົ້າມາສະຕາດວັນ ຄລິກໃສ່ແບບນີ້ ແລ້ວມັນຈະນັບຈາກໜຶ່ງໄປເນາະ ໜຶ່ງ ສອງ ສາມ ຕົວເທິງກະຍັງຄືເກົ່າ ເປັນສ່ວນຂອງໃຜມັນ. ດັ່ງທີ່ເຮົາໄດ້ຮຽນຮູ້ໄປໃນບົດຜ່ານມາ. ພຽງເທົ່ານີ້ເຮົາກໍສາມາດຈັດການກັບເຮດເດີ, ຟຸດເຕີ ແລະ ໃສ່ເລກໜ້າໃນເອກະສານໄດ້ຢ່າງເປັນມືອາຊີບແລ້ວ. ຢ່າລືມນຳເອົາວິດີໂອນີ້ໄປເບິ່ງທົບທວນ ແລະ ນຳເອົາແບບບົດຝຶກຫັດມາເຮັດເພື່ອຄວາມເຂົ້າໃຈຫຼາຍຂຶ້ນ. ແລ້ວພົບກັນໃໝ່ໃນບົດຕໍ່ໄປ. ຂໍຂອບໃຈ.